ກາບສະບາຍດີພີ່ນ້ອງ ຕອນເຊົ້າມືດແບບນີ້ມາກິນເຂົ້ານຳກັນເນາະ ຕົ້ມໄກ່ປ່າເນາະ ຕົ້ມໄກ່ປ່າມື້ນີ້. ໂອ້ຍ ບໍ່ມີຫຍັງກິນພີ່ນ້ອງ ກິນແຕ່ໄກ່ປ່າພີ່ນ້ອງ. ມາ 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 ອັນນີ້ໝູ່ເພິ່ນບໍ່ກິນເຂົ້າ ປີນີ້ເພິ່ນກະວ່າເພິ່ນຊິຂຸດມັນຕົ້ນຂາຍແບບໄປແຕ່ງເມຍ ເພິ່ນບໍ່ກິນເຂົ້າກໍໄດ້ ເພິ່ນອົດເອົາ ເພິ່ນວ່າ. ໂອ້ຍ ພີ່ນ້ອງ ມາຈ້ຳແຈ່ວແຊບໆເລີຍ. ໜໍ່ ເອີຍ ໜໍ່ ໜໍ່ປີບໍ່ເນາະ? ໜໍ່ປີເນາະ. ເອົາເນາະ. ໜໍ່ ໜໍ່ຂ້ອຍໜໍ່ ໜໍ່ ບໍ່ກິນຕອນກໍໄດ້ ສົດໆແຕ່ນ້ຳມັນເອົາ. ຈ້ຳນ້ຳ ຕາມສະບາຍ ມັນບໍ່ ໂອ້ຍ ຂ້ອຍຊິຮ້ອງເພງໃຫ້ເຈົ້າຟັງ ຂ້ອຍຊິຮ້ອງເພງໃຫ້ເຈົ້າຟັງ ຮ້ອງເພງ. ພໍແລ້ວສ່ຽວ ກິນເຂົ້າບໍ່ອີ່ມ. ຕັ້ງໂທລະສັບນະນີ້. ຕອນໃກ້ຄ່ຳ ແລ້ວ ແກ້ວກໍບໍ່ໄດ້ກິນເຂົ້າ. G C G D G C D G C. ມີນ້ອງຜູ້ຍິງເພິ່ນຄອມເມັນວ່າເຮົາໄປອັນນັ້ນ ແນວໃດເກາະ ທີ່ອັນຄລິບອັນເຮົາໄດ້ງູຫັ້ນນະ. ແມ່ນລະ ຄລິບເຮົາໄດ້ງູນະ. ກະທີ່ນ້ອງມາດ່າກະ ຈຸອ້າຍບໍ່ວ່າຫຍັງເນາະ ເພາະວ່າຈຸອ້າຍກະເຮັດຄລິບ ຄືແບບມັນບໍ່ແມ່ນຄອນເທັນເນາະ ມັນເປັນການຊອກຫາກິນຂອງຈຸອ້າຍເນາະ. ເຖິງນ້ອງຈະເວົ້າຈຸອ້າຍໂງ່ ແຕ່ຈິງອ້າຍບໍ່ໄດ້ໂງ່ເນາະ ແຕ່ວ່າມັນບໍ່ແມ່ນງູເຫົ່າ ບໍ່ແມ່ນງູອັນນ່າ ແມ່ນຫຍັງວະ ງູຈົງອາງພະຍອງ. ອັນນີ້ເປັນງູສິງຊື່ໆເນາະ ງູສິງຕາສວດ. ແມ່ນ ຄັນງູສິງມັນຊິບໍ່ມີພິດເນາະ ເຮົາສາມາດຈັບໄດ້ ແລ້ວກະມັນຕອດບໍ່ຕາຍເນາະ ມັນບໍ່ຄືງູເຫົ່າ ງູຈົງອາງເນາະ. ແລ້ວລາວນະມາດ່າຈຸຂ້ອຍວ່າຈຸຂ້ອຍຫັ້ນໂງ່ ຈຸຂ້ອຍບໍ່ໄດ້ໂງ່ເນາະ. ເພິ່ນວ່າຄັນແມ່ນຜູ້ສາວໂສດນີ້ ນ້ອງຜູ້ນັ້ນນີ້ບໍ່ວ່າຈະຢູ່ອັນມຸມໃດຂອງໂລກ ຫຼືວ່າຢູ່ແຂວງໃດຂອງລາວ ເພິ່ນນີ້ຊິນຳໄປກະໜ່ຳເລີຍ ເພິ່ນວ່ານະ ເພິ່ນວ່າ ເພິ່ນວ່າຊິເຮັດໃຫ້ທ້ອງນ້ອຍແບບວ່າບວມເລີຍ ເພິ່ນວ່າແບບນີ້ ສອງຄອດ ສອງຄອດຊີ້ນະ. ເຈັບທ້ອງນ້ອຍນະ ເນາະ. ການຄອມເມັນກະໃສ່ລົດຖີບ ຫຼືວ່າພາສາໄທວ່າຈັກກະຍານໃນການຮັບຊົມ. ບໍ່ຮູ້ອັນໃດກໍຖາມເນາະ ຖ້າຮູ້ແລ້ວກໍຄອມເມັນແບບນັ້ນສ້າງສັນ. ເຂົາຈຶ່ງເວົ້າວ່າ ຖ້າເຮັດໄດ້ຈົ່ງຊ່ວຍເຫຼືອຜູ້ອື່ນ ຖ້າເຮັດບໍ່ໄດ້ຢ່າງນ້ອຍຢ່າໄປທຳລາຍຜູ້ອື່ນເນາະ. ເຮົາເຮັດຄລິບ ເຮົາກໍເຮັດດ້ວຍຄວາມມ່ວນຊື່ນ ອັນນີ້ແບບວ່າ ຕັ້ງໃຈເຮັດຄລິບເດ້ ໃຫ້ທຸກຄົນໄດ້ຮັບໄດ້ຊົມນຳກັນ FC ເນາະ ບໍ່ວ່າຈະເປັນທາງໃດເນາະ. ສ່ວນຫຼາຍກໍຈະແມ່ນພຸ້ນແຫຼະ ພຸ້ນແອຟຣິກາໃຕ້ພຸ້ນແຫຼະ ເບິ່ງນະ ຄອມເມັນກັນ ໂອ້ ເປັນລ້ານຄອມເມັນ. ເຮັດດ້ວຍຄວາມມ່ວນຊື່ນ ເຮັດດ້ວຍຄວາມມັກ ຄວາມຮັກເນາະ. ຢູ່ບ້ານນອກບ້ານນາແບບນີ້ ບໍ່ເຮັດແບບນີ້ ບໍ່ຮູ້ເຮັດແນວໃດພີ່ນ້ອງເອີຍ. ການຄອມເມັນກໍເນາະ ຫຼາຍຄົນ ອັນນີ້ກໍເຫັນໃນທາງທີ່ແບບວ່າມ່ວນຊື່ນ ບາງຄົນກໍສ່ວນໜ້ອຍ 10 ເປີເຊັນຊະ ຄົນທີ່ມາດ່າອາລີກັບປະທານໂບເນາະ ໝູ່ເນາະ ທີ່ເຮັດຄລິບລົງໄປ ໜ້ອຍທີ່ສຸດ. ແຕ່ອັນນີ້ກໍດີໃຈ ຖ້າບໍ່ມີທຸກຄົນເບິ່ງ ບໍ່ມີທຸກຄົນຕິດຕາມເນາະ ອາລີກັບປະທານໂບກໍບໍ່ຮູ້ຊິເຮັດຄລິບໃຫ້ໃຜເບິ່ງເນາະ. ເວົ້າໄປແລ້ວເຂົ້າກະໂຟງອອກຈາກປາກພ້ອມ. ຖ້າບໍ່ມີທຸກຄົນເບິ່ງ ບໍ່ມີຄົນກົດ ຄົນໄລ ຄົນແຊ ຄົນຄອມເມັນ ດີເນາະ ດີທີ່ຄົນກິນນຳ ກະບໍ່ຮູ້ຊິເຮັດໃຫ້ໃຜເບິ່ງຫັ້ນນະ. ອັນນີ້ກໍຂອບໃຈເນາະ ແຕ່ວ່າມັນມີບາງຄັ້ງເນາະ ທີ່ແບບວ່າຄອມເມັນແບບວ່າດ່າໃນທາງທີ່ມັນເກີນຫັ້ນນະພີ່ນ້ອງເນາະ. ອັນນີ້ກໍຢາກຝາກຫານ້ອງເພິ່ນແດ່ເນາະ ຖ້າມີແຟນແລ້ວ ມີຜົວແລ້ວ ຫຼືວ່າຜົວເອົາຮູບຂຶ້ນ ອັນນີ້ກໍບໍ່ແນ່ໃຈເນາະ ແຕ່ວ່າ ບໍ່ຢາກເຂົ້າໄປສ່ອງ ບໍ່ຢາກສ່ອງເລີຍເນາະ. ຖ້າແບບຄອມເມັນໃນທາງທີ່ລົບແບບນີ້ ອາລີບໍ່ເຂົ້າໄປເບິ່ງເລີຍ. ງາມສ່ຳໃດກໍຢ່າເນາະ. ເພາະສະນັ້ນແລ້ວ ຄອມເມັນແບບວ່າສຸພາບໜ້ອຍໜຶ່ງພີ່ນ້ອງ. ມາ ມາ ກິນເຂົ້າ. ອັນນີ້ເພິ່ນວ່າ ຄັນແມ່ນເມຍເພິ່ນນີ້ ເພິ່ນເຮັດນີ້ບວມໝົດແລ້ວ.